ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ຫົວຢູ່ຫົວຍໍພີ່ນ້ອງເນາະ. ອົນກໍທຳຄວາມສະອາດຄືເກົ່າເດີພີ່ນ້ອງເດີ ທຳຄວາມສະອາດຊິງເນາະພີ່ນ້ອງເນາະ ຊິງທາງນອກນີ້ ເຊັດເປື້ອນແລ້ວກໍເຊັດພີ່ນ້ອງ ທຳຄວາມສະອາດ. ລົງຄລິບຊ້າກໍຂໍໂທດຂໍອະໄພພີ່ນ້ອງ ອົນບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍຄລິບອັນທຳຄວາມສະອາດອະນາໄມນະພີ່ນ້ອງ ເພາະວ່າຖ່າຍລົງດຸຫຼາຍກໍຢ້ານ FC ເບື່ອພີ່ນ້ອງ. ອົນກໍໄດ້ຖ່າຍແຕ່ຄລິບອະນາໄມວ່າຊັ້ນ ເພາະວ່າເຊັດບໍ່ອອກ. ນ້ອງບອນກໍບໍ່ໄດ້ໄປໂຮງຮຽນດອກພີ່ນ້ອງເອີຍ ໄຂ້ ໄຂ້ທັງສອງອ້າຍນ້ອງ ນ້ອງກໍໄຂ້ ອ້າຍກໍໄຂ້ ອໍໂຕ້ກໍໄຂ້ ຕາບອນກໍໄຂ້ ໄຂ້ຫວັດນີ້ແຫຼະພີ່ນ້ອງເອີຍ ກິນຢາຢູ່ ເອົາໄປອັນຫາໝໍ ໄປອັນນັ້ນ ຄລີນິກ ໄປຄລີນິກມື້ວານນີ້ກໍ ໝໍຈັດຢາໃຫ້ນ້ອງອໍໂຕ້. ນີ້ຫຍັງນີ້ ແກງໜໍ່ໄມ້ ໄວ້ເທິງນີ້ ເບິ່ງພີ່ນ້ອງ ປັດກວາດນີ້ກໍຜູ້ຊ່ວຍເດີພີ່ນ້ອງເດີນີ້ ຊ່ວຍໃຫ້ນານແລ້ວພີ່ນ້ອງ ບໍ່ແມ່ນຊ່ວຍໃຫ້ແລ້ວໄວ ປັ່ນຜ້າຊັກຜ້າພີ່ນ້ອງເອີຍ ແລ້ວກໍຊິປັດເຮືອນໃນຊານນີ້ແຫຼະ. ແມ່ກໍປັດເຮືອນເນາະ. ເຮັດມາ ມາບອກແມ່ເດີ. ຊິໃຫ້ມັນເມືອບໍ່? ກົດບໍ່? ໂນ ໂນ ເຮັດ ໂນ ໂນ. ຕະກີ້ມັນມ້ວນ ເຮົາປັບ ຕະກີ້ມັນມ້ວນ ເຮົາປັບໃໝ່ ຕົວມົວຕັດອອກໄດ້ໄໝເດີ. ແລ້ວລູກເອີຍ ແລ້ວລະພີ່ນ້ອງເອີຍ ທຳຄວາມສະອາດຊິງເນາະ ແລ້ວກະພື້ນໂຕະພີ່ນ້ອງເອີຍ ຊັກເຄື່ອງຢູ່ພີ່ນ້ອງເອີຍ ດັງອຶດໆໆຢູ່. ເຮືອນກະຍັງບໍ່ໄດ້ຖູ ມີແຕ່ປັດພີ່ນ້ອງເອີຍ ເພາະວ່າອັນອີ່ຫຍັງ ອັນທີ່ອັນນະ ເຂົາເອີ້ນອີ່ຫຍັງພີ່ນ້ອງ ຄຸຫັ້ນເດ້ ຄຸອັນນະມັນອັນຫັກເນາະ ມີແຕ່ອົນຊິອອກໄປຊື້ພີ່ນ້ອງເອີຍ ອອກໄປຊື້ມາແລ້ວກໍຈຶ່ງຊິຖູ ເພາະວ່າມັອກມັນຍັງຄືເກົ່າປົກກະຕິ ຕ່າງແຕ່ອັນນັ້ນມັນຫັກຊື່ໆ ອັນຄຸກໍຄຸຖູພື້ນນະ ມັນຫັກ ຮະ. ນ້ອງອິນກໍຊິໄປຝາກເຄື່ອງ ຝາກອັນເອກະສານ ເອົາມ້ຽນໂລດ ໄວ້ໃສ່ໂລດ ເອກະສານເຮັດພາສປອດ. ແລ້ວພີ່ນ້ອງ ອົນກໍອາບນ້ຳອາບໃນແລ້ວ ບັດນີ້ທຳຄວາມສະອາດແລ້ວແຫຼະເນາະ ອາບນ້ຳອາບໃນກໍຊິອອກໄປຊື້ອັນນັ້ນແຫຼະພີ່ນ້ອງ ໄປຊື້ອັນຖັງອັນຖູພື້ນນະນະ ອັນນີ້ ອັນນີ້ເດ້ ໝໍ້ນ້ອຍໆ ຢາກນ້ຳບໍ່ລູກ? ໂອ້ຍ ຢາກນ້ຳ ມາ ມາ ຊິເອົານ້ຳໃຫ້ມາ. ໂອ້ ໄຫ້ໄປນຳນາງອິນພີ່ນ້ອງ ໃຜໄປໄຫ້ ໃຜໄປໄຫ້ ໄຫ້ຢາກໄປນຳອັນນ້າສາວບາດນີ້. ເອົາພີ່ນ້ອງ ຄລິບນີ້ກໍລາໄປກ່ອນ ອົນຊິໄປຫາອາບນ້ຳອາບໃນເດີພີ່ນ້ອງເດີ ແລ້ວກໍຊິພາລູກອອກໄປຂ້າງນອກພີ່ນ້ອງເອີຍ ຊື້ເຄື່ອງ. ໂອເຄພີ່ນ້ອງ ສະບາຍດີພີ່ນ້ອງ.